ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ຍິນດີຕ້ອນຮັບຊ່ອງເບົາແສນເມືອງສະດານ້ອຍຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 20 ພີ່ນ້ອງເອີຍ ອັບເດດຝົນຕົກແຮງຢູ່ວຽງຈັນເນາະ. ຕອນນີ້ເຮົາຢູ່ໄຊເສດຖາພີ່ນ້ອງເອີຍ ຢູ່ບ້ານໜອງນ້ຽງ ແມ່ນບໍ່? ບ້ານໜອງນ້ຽງພີ່ນ້ອງເອີຍ ບ້ານໜອງນ້ຽງ ຢູ່ເມືອງໄຊເສດຖາເນາະ. ຕອນນີ້ຝົນຕົກແຮງພີ່ນ້ອງເອີຍ ມື້ນີ້ເປັນມື້ວັນທີ 20 ແຕ່ວ່າຂ່າວໆທາງເຟສບຸກບໍ ຫຼືວ່າທາງໂຊຊຽວພີ່ນ້ອງເອີຍ ເຂົາວ່າວັນທີ 18 ພາຍຸ. ແຕ່ວ່າມື້ນີ້ວັນທີ 20 ພີ່ນ້ອງ ມື້ວານນີ້ກໍບໍ່ໄດ້ຕົກ ວັນທີ 19 ວັນທີ 18 ພີ່ນ້ອງເອີຍ ຂໍໂທດຂໍອະໄພເດີ ວັນທີ 18 19 ນີ້ພີ່ນ້ອງເອີຍ ເຂົາວ່າຊິຕົກທັງພາກກາງ ພາກເໜືອພີ່ນ້ອງເອີຍ ພາກໃຕ້. ແຕ່ວ່າຂ່າວໆກໍຄືບໍ່ເຫັນຕົກພີ່ນ້ອງເອີຍ. ເອົານຳແດ່ວ່າຕົກມື້ນີ້ ມື້ນີ້ມື້ວັນທີ 20 ເນາະ ຂອງເດືອນ 5 2026. ເອົາຮັບຊົມເບິ່ງພີ່ນ້ອງເອີຍ ຝົນຕົກ ລົດກໍຫຼາຍໆ ພີ່ນ້ອງເອີຍ ຄັນຮົ່ມກໍບໍ່ມີ ເຮັດຈັ່ງໃດນໍ ບໍ່ໄດ້ເບິ່ງລົດເລີຍພີ່ນ້ອງເອີຍ ເຮົາຢູ່ທີ່ຫ້ອງ. ເອົາ ຮັບເບິ່ງຮັບຊົມພີ່ນ້ອງເອີຍ ຕົກແຮງ ຕົກແຕ່ 8 ໂມງ ແຕ່ 9 ໂມງພີ່ນ້ອງເອີຍ ຕອນນີ້ 11 ໂມງປາຍແລ້ວ ຊິເຂົ້າ 12 ໂມງ ກໍຍັງໄຄໜ້ອຍໜຶ່ງພີ່ນ້ອງເອີຍ. ຕົກບໍ່ແຮງ ແຕ່ວ່າຕົກດົນໆ ພີ່ນ້ອງເອີຍ ແຕ່ 9 ໂມງ ເກືອບຊົ່ວໂມງ 2 ຊົ່ວໂມງປາຍເດ້ເນາະ. ຮັບເບິ່ງຮັບຊົມພີ່ນ້ອງເອີຍ ທຸກທ່ານຜູ້ທີ່ເຄົາລົບນັບຖື ແລະ ຮັກແພງກັບຜູ້ຕິດຕາມຊ່ອງເບົາແສນເມືອງສະດາດນ້ອຍ ເປັນເດືອນ 2 ເດືອນແລ້ວພີ່ນ້ອງເອີຍ ເກືອບເດືອນ ເກືອບເດືອນປາຍພີ່ນ້ອງເອີຍເນາະ ບໍ່ໄດ້ເຮັດຄລິບ ບໍ່ໄດ້ລົງຄລິບພີ່ນ້ອງເອີຍ ຄາວຽກຄາງານ ຫອບໃຕ້ຫອບເໜືອພີ່ນ້ອງເອີຍ ບໍ່ໄດ້ພັກຜ່ອນຈັກໜ້ອຍເລີຍ. ຕອນນີ້ກະ ມື້ຄືນນີ້ກະໄດ້ນອນ 2 ໂມງ 3 ໂມງພີ່ນ້ອງເອີຍ. ເຮົາກໍຫອບໄປນັ້ນໄປນີ້ ວຽກຫຼາຍຊ່ວງນີ້ ສາມສີ່ວຽກພຸ້ນພີ່ນ້ອງເອີຍ. ຕອນເຊົ້ານີ້ກະມານີ້ພີ່ນ້ອງເອີຍ ປະມານ 2 ໂມງ ຫຼືວ່າ 3 ໂມງ ເຮົາກໍໄປຕໍ່ ໄປເບິ່ງວຽກນຳສ່ຽວ ສ່ຽວທາງຊຳເໜືອ ຄົນທາງຊຳເໜືອພີ່ນ້ອງເອີຍ ສ່ຽວຮັກສ່ຽວແພງ ສະໜິດກັນ 2-3 ປີເລີຍເນາະ. ເພິ່ນຮັບເໝົາ ເພິ່ນຮັບເໝົາແລ້ວເພິ່ນກໍໄປ ຕອນນີ້ເພິ່ນຍັງຢູ່ໄທພີ່ນ້ອງເອີຍ ໄປຕ່າງປະເທດ ໄປວຽກເພິ່ນຫັ້ນແຫຼະ. ກໍເລີຍເພິ່ນໂທລົມກັບບ່າວແສນເມືອງສະດາດນ້ອຍວ່າ ມາຄຸມວຽກໃຫ້ແດ່ ເພິ່ນຮັບເໝົາກໍ່ສ້າງພີ່ນ້ອງເອີຍ. ເພິ່ນກໍມອບວຽກໃຫ້ບ່າວແສນເມືອງເບິ່ງວຽກໃຫ້ເພິ່ນ ຈັກເພິ່ນຊິໃຫ້ເທົ່າໃດບໍ່ຮູ້ ແຕ່ວ່າເພິ່ນວ່າ ກໍບໍ່ໃຫ້ເບິ່ງລ້າໆ ບໍ່ໃຫ້ອັນນັ້ນລ້າໆດອກ ຂໍເຫື່ອຂໍແຮງ ແຕ່ວ່າເຮົາກໍຊິຕອບແທນຢູ່ດອກສ່ຽວເອີຍ. ເບິ່ງວຽກໃຫ້ໄດ້ປະມານເດືອນປາຍນີ້ແຫຼະພີ່ນ້ອງເອີຍ ເພິ່ນຈະກັບມາ ເດືອນ 6 ເດືອນ 7 ພຸ້ນແຫຼະ ເພິ່ນວ່າຊິກັບມາ. ຕອນນີ້ເຮົາຄຸມວຽກຢູ່ ຕອນ 2 ໂມງ ຫຼືວ່າ 1 ໂມງ ເຮົາກໍໄປເບິ່ງວຽກເນາະ ທີ່ວ່າຮັບເໝົາຫັ້ນ ໄປເບິ່ງອ້າຍນ້ອງເຮັດວຽກຢູ່ກໍ່ສ້າງຫັ້ນ. ຕອນເຊົ້າກໍມານີ້ ຕອນແລງໆກໍມາພຸ້ນພີ່ນ້ອງເອີຍ ໄປພີ້ ໄປພຸ້ນມາພີ້ເນາະ ກັບໄປກັບມາພີ່ນ້ອງເອີຍ. ຕອນ 7-8 ໂມງກໍໄປເບິ່ງວຽກຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງເອີຍ ເຂດຊັງຈຽງ. ເຮົາກໍໄປວຽກຕໍ່ພຸ້ນ. ຕອນເຊົ້າກໍມານີ້ພີ່ນ້ອງເອີຍ ສາມວຽກຕອນນີ້ນະ ຮັບເໝົາເລີຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າກໍຮັກສາສຸຂະພາບໃຫ້ແຂງແຮງ. ຄັນບໍ່ແຂງແຮງ ໂອ້ຍ ເປັນໄປບໍ່ໄດ້ພີ່ນ້ອງເອີຍ ເພາະວ່າຫອບໄປຫອບມາເຮົາກໍເມື່ອຍ ເອົາໄປເອົາມາກໍຊິ ພັກຜ່ອນບໍ່ພຽງພໍເນາະ ໄດ້ນອນກໍ 1 ໂມງ 2 ໂມງກາງຄືນ ພີ່ນ້ອງເອີຍ ເພື່ອຊິແລ້ວວຽກ. ໄປພຸ້ນກໍບໍ່ແມ່ນງ່າຍໆ ແຕ່ວ່າເຮົາກໍສູ້ໆກັນໄປ ພີ່ນ້ອງເອີຍ. ຕອນນີ້ລົງອີກໄດ໋ ພີ່ນ້ອງເອີຍ ຕົກອີກໄດ໋ນີ້. ກະທຸກທ່ານກະຄືຊິໄດ້ຮູ້ໄດ້ເຫັນ ພີ່ນ້ອງເອີຍ ແຕ່ວ່າຄລິບເຮົາບໍ່ເຄີຍໄດ້ອັບເດດ ອັບເດດເທື່ອດຽວສອງເທື່ອ. ຫຼັງຈາກນັ້ນເຮົາກະມາຄຸມວຽກຄຸມງານ ພີ່ນ້ອງເອີຍ ບໍ່ມີເວລາ. ຂໍໂທດຂໍອະໄພນຳທຸກທ່ານຜູ້ທີ່ຕິດຕາມຮັບຊົມ ຜູ້ຮັບເບິ່ງຮັບຊົມຄລິບຂອງບ່າວແສນເມືອງສາລານ້ອຍ ພີ່ນ້ອງເອີຍ. ບ່າວສາລານ້ອຍ ແສນເມືອງກະຂໍໂທດຂໍອະໄພນຳທຸກໆທ່ານ ເບິດທຸກຜູ້ທຸກຄົນ ເບິດທຸກໝ່ອງທຸກບ່ອນເດີ ພີ່ນ້ອງເອີຍ. ກໍຂໍໃຫ້ຕິດຕາມຮັບຊົມຄືເກົ່າເຊັ່ນເຄີຍເນາະ. ຕອນນີ້ຕົກແຮງໄດ໋ ພີ່ນ້ອງເອີຍ ເວັນຕົກໜ້ອຍໆໄດ໋. ຊິອອກໄປຖ່າຍທາງນອກກໍບໍ່ໄດ້ ພີ່ນ້ອງເອີຍ ກໍເປີດໜ້າຕ່າງນີ້ກໍໄດ້ຢູ່ເດ້. ອຸ້ຍ ປຽກເບິດ ປຽກ ມັນພະເຂົ້າມາ. ອຸ້ຍ ເອົາຄືຢູ່ອອກບໍ່ໄດ້. ພີ່ນ້ອງເອີຍ ຕອນນີ້ກໍ 11 ໂມງ ຊິເຂົ້າ 12 ໂມງປາຍແລ້ວ ພີ່ນ້ອງເອີຍ. 1 ໂມງ 2 ໂມງ ເຮົາກໍໄປວຽກຕໍ່ພຸ້ນ ຄືບ່າວແສນເມືອງສາລານ້ອຍ. ຄລິບນີ້ກໍຊິປະມານນີ້ ພີ່ນ້ອງເອີຍ. ຝົນຕົກມື້ນີ້ນະ ມື້ວັນທີ 20 ຂອງເດືອນ 5 2026 ພີ່ນ້ອງເອີຍ. ພຸ້ນລົດ ພີ່ນ້ອງ ລົດຫຼາຍເດ້ ທາງໃນແມ່ນເຕັມ ເປັນຮ້ານອາຫານເນາະ. ຮຸ່ງຊຶ່ງ ຮຸ່ງຊິງນີ້ແຫຼະ ແມ່ນຫຍັງມັນຂຽນບໍ່ຖືກຊັ້ນນະ. ຄົນຈີນ ພີ່ນ້ອງເອີຍ ເປັນທຸລະກິດຄົນຈີນ ແຕ່ວ່າເຮົາມາເບິ່ງວຽກໃຫ້ ເພິ່ນຈ້າງເຮົາມາ ເພິ່ນຕິດຕໍ່ເຮົາກະ ເພິ່ນລົມກັບເຮົາວ່າຈ້າງໃຫ້ມາເບິ່ງລົດ ແລ້ວກະມາເບິ່ງຢ້ານພວກຄົນລັກຂະໂມຍ ພີ່ນ້ອງເອີຍ. ແຕ່ວ່າກາງຄືນກໍມີຜູ້ໜຶ່ງ ກາງເວັນກໍມີ ບ່າວແສນເມືອງ ກໍເຮັດໆກັນໄປ ພີ່ນ້ອງເອີຍເນາະ. ຄົນຈີນ ຜູ້ທີ່ສ້າງລາຍໄດ້ຢູ່ນີ້ ພີ່ນ້ອງເອີຍ. ເກົາ ມື້ໜຶ່ງເທົ່າໃດລາຍໄດ້ເພິ່ນ? ຕົກ 100 200 ລ້ານ ພີ່ນ້ອງເອີຍ ເປັນຕື້ພຸ້ນນະ ມື້ໜຶ່ງ ພີ່ນ້ອງເອີຍເນາະ. ເພິ່ນກໍເປີດ ເພິ່ນຂຽນເປັນຮ້ານອາຫານ ພີ່ນ້ອງເອີຍ ແຕ່ວ່າທາງໃນກໍມີໂຮງແຮມ ມີຄາຣາໂອເກະ ມີຮ້ອງເພງຮ້ອງຫຍັງກໍໄດ້ເບິດ ພີ່ນ້ອງເອີຍ. ຜູ້ໃດຢາກມັກຮ້ອງເພງຮ້ອງຫຍັງກໍມາຮ້ອງຢູ່ພີ້ກໍໄດ້ ພີ່ນ້ອງເອີຍ. ມີເຊບຄາຣາໂອເກະຢູ່ທາງໃນ ແລ້ວກໍມີຫ້ອງນອນເນາະ ແຕ່ວ່າເພິ່ນບໍ່ຂຽນວ່າໂຮງແຮມ ເພິ່ນຂຽນວ່າຮ້ານອາຫານຮຸ່ງຊຶ່ງ ມິງຮາວ ນານາຊາດ ພີ່ນ້ອງເອີຍ ປະມານນີ້. ທຸກທ່ານກໍໄດ້ເຫັນຄລິບນີ້ກໍກົດໄລກົດແຊ ກົດຕິດຕາມໃຫ້ບ່າວແສນເມືອງສາລານ້ອຍຮັບເບິ່ງຮັບຊົມແດ່ ພີ່ນ້ອງເອີຍ. ທຸກທ່ານ ທຸກໆສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ທີ່ສຳຄັນກໍຢ່າລືມກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປ ພີ່ນ້ອງເອີຍ. ເຮົາກໍຊິເຮັດຄລິບຕໍ່ໄປບາດນີ້ເນາະ. ກໍສັນຍາກັບທ່ານຜູ້ຊົມ ສັນຍາກັບ FC ແລະກະທຸກໆທ່ານຜູ້ທີ່ຕິດຕາມ ແລະກະຜູ້ທີ່ສະໜັບສະໜູນຂອງບ່າວແສນເມືອງສາລານ້ອຍ ສັນຍາວ່າຊິເຮັດຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ກັບບ່າວແສນເມືອງສາລານ້ອຍກໍຊິລາທຸກທ່ານໄປແລ້ວ. ສຳລັບຄລິບໜ້າພໍ້ກັນໃໝ່ ຄລິບນີ້ສະບາຍດີ.